ອັນນີ້ເຖິງແມ່ນບໍ່ຫຼາຍເດີນາຍບ້ານເດີ ແຕ່ວ່າຢາກສະໜັບສະໜູນເນາະ ເອົາ ຢາກໃຫ້ຊື້ນ້ຳຊື້ໃນ ຂອບໃຈ ແກ້ເມື່ອຍແກ້ຫຍັງເນາະ ຊື້ເຫຼັກຕະປູຊື້ຫຍັງພີ່ນ້ອງ. ອັນນີ້ຄືອີກມຸມໜຶ່ງເນາະ ຂອງໝູ່ບ້ານຕັງອາໄລເໜືອເນາະ ທີ່ເປັນໝ່ອງຂ້າມໄປເມືອງນອງເນາະ ໄປຕະຫຼາດໄປຫຍັງ ເພິ່ນເຮັດຂົວສະພານໄມ້ໄຜ່ພີ່ນ້ອງ. ເບິ່ງເນາະ ອັນນີ້ນ້ຳບົກແລ້ວ ເພິ່ນກໍກຳລັງເຮັດຂົວເນາະ. ເອົາ ໂອເຄ ຂອບໃຈເດີ ຂອບໃຈ ບັນສ່ວນ ບັນສ່ວນ. ຄັກຂະໜາດເລີຍພີ່ນ້ອງ ໝູ່ບ້ານຊ່ອຍກັນສ້າງຂົວສະພານໄມ້ໄຜ່ເນາະ ອີກແຫ່ງທີສອງເນາະ ໝູ່ບ້ານຕັງອາໄລເໜືອ ຂ້າມໄປເມືອງນອງເນາະ ຂ້າມໄປຈຸດສຸມຕັງອາໄລ. ຊຸມກໍຖືກ ເມືອງນອງກໍຖືກ ຖືກໝົດເນາະ. ດຽວເຮົາມາຖາມນາຍບ້ານກ່ອນເນາະ ວ່າເພິ່ນເຮັດຈັກມື້ ເຮັດຈັກມື້ແລ້ວເກາະນາຍບ້ານ? ສອງມື້ ສອງມື້ແລ້ວເນາະ. ໂອ້ ຖືວ່າໄວຂະໜາດເນາະ. ມື້ທີສອງແລ້ວນີ້. ໂອ້ ບ້ານເຮົາສາມັກຄີກັນຄັກເນາະ. ໂອ້ ພີ່ນ້ອງເອີຍ ນີ້ເນາະ ຖ້າລົດຈັກນີ້ຂ້າມໄປ ເອົາເງິນຈັກພັນເກາະ? ເອົາ 10 ພັນ 10 ພັນ. ໄປກັບ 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 10 ພັນ 20 ພັນ 20 ພັນ. ລົດວີໂກ້ ລົດໃຫຍ່ເດ້? 60 ເທົ່າໃດ? 50 50 60 70 ແມ່ນບໍ່? ຕາມ ໄປກັບລະແສນໜຶ່ງ ກໍຄືອີງຕາມລົດໜັກເນາະ ລົດເບົາແມ່ນບໍ່? ແມ່ນແຫຼະ ປະມານນັ້ນທຸກຄົນ. ນີ້ ສຳລັບຜູ້ໃດທີ່ຢາກສະໜັບສະໜູນກໍທັກມາໄດ້ເດີພີ່ນ້ອງເດີ. ນີ້ຄືຊາວບ້ານຊ່ອຍກັນເຮັດເນາະ ເພິ່ນຍັງຂາດເຫຼັກຕະປູ ຂາດຫຍັງໄປນີ້ແຫຼະທຸກຄົນ ຫຼືວ່າຂາດນ້ຳຂາດໃນເນາະ. ຖ້າຜູ້ໃດຢາກສະໜັບສະໜູນກໍທັກມາໄດ້ເລີຍເນາະ. ນີ້ຄືທາງນາຍບ້ານເນາະ ຈະມອບໃຫ້ເພິ່ນກໍໄດ້ເນາະພີ່ນ້ອງ. ນີ້ ມາເບິ່ງ ມາເບິ່ງ ມາເບິ່ງໂລດ ໃຜຢາກຊ່ອຍກໍມາໄດ້ເດີທຸກຄົນເດີ. ນາຍບ້ານ ທີ່ຊ່ອຍເຫຼືອແລ້ວ ຕອນນີ້ເທື່ອໜ້າເດີ ມາຢາມເທື່ອໜ້າຫາ ຄ່າດອງລູກສາວລົດແດ່ເດີ. ສະບາຍດີທຸກຄົນ ອັນນີ້ເປັນອີກມຸມໜຶ່ງຂອງເມືອງນອງເນາະ ໝູ່ບ້ານຕັງອາໄລເໜືອ ເປັນຈຸດຂ້າມນ້ຳເຊລະນອງເນາະ. ອັນນີ້ຄືຂົວສະພານໄມ້ໄຜ່ຄືກັນເດີທຸກຄົນເດີ. ຊາວບ້ານກຳລັງເຮັດສອງມື້ເນາະ ນີ້ເນາະ ມື້ອື່ນກໍໜ້າຊິແລ້ວແລ້ວທຸກຄົນເນາະ. ໄວຄັກເນາະ ຊາວບ້ານສາມັກຄີກັນຄັກເລີຍທຸກຄົນ. ໂອ້ຍເນາະ ນີ້ຄັກໆໆໆ. ສຳລັບຜູ້ໃດຢາກສະໜັບສະໜູນ ຢາກສະປອນເຊີກໍທັກມາໄດ້ເດີທຸກຄົນເດີ. ນີ້ເນາະ ດຽວເລາະມາເບິ່ງເນາະ. ປ້ານ ມື້ອື່ນກໍແລ້ວ ແລ້ວ ແລ້ວ ແລ້ວມື້ອື່ນນີ້. ໂອ້ ຍອມຮັບເລີຍວ່າໝູ່ບ້ານນີ້ສາມັກຄີກັນຄັກເລີຍທຸກຄົນເນາະ. ໂອ້ ເພື່ອຄວາມສະດວກສະບາຍເນາະ ລົດຈັກອອກໄປຕະຫຼາດເນາະ ຫຼືວ່າໄປເມືອງນອງທຸກຄົນເນາະ ຕໍ່ໄປກໍສະບາຍແລ້ວ. ໄປຮອດນ້ຳ ເກືອບຈົມນ້ຳ ພີ່ນ້ອງ ພີ່ນ້ອງ. ຖ້າແຕ່ພີ່ນ້ອງ ພີ່ນ້ອງນີ້ເນາະ ຈົມນ້ຳໝົດແລ້ວເຈົ້າ. ຈະໄດ້ພີ່ນ້ອງຈົມນ້ຳ ໄປໄດ້ນະ ໄປພຸ້ນກໍໄດ້ນະ. ໄດ້ຢູ່ບໍ່? ໄດ້ຢູ່ນະ. ເລາະໄປເບິ່ງ ເປັນຫຍັງລົດ ໄປ. ໃຈພຸ້ນໄດ້ຂ້າມໄປນະ. ຖ້າຕົກນ້ຳດຽວຂ້ອຍຊິເກັບຈັກໜ່ອຍ. ໂອ້ຍ ໄດ້ຍັງຄ່ອຍ ກະແລ້ວເດ້ ແລ້ວພໍໄດ້ໄຕ່ເດ້. ມາ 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 ເລາະເບິ່ງຈັກບາດໜຶ່ງ. ໂອ້ໂຫ ຄັກຂະໜາດເລີຍທຸກຄົນ. ຢູ່ໜ້າຊ່ວຍແຫຼະນີ້ ຍັງອຶດຢາກຢູ່ ບ້ານຕັງອາໄລເໜືອນີ້ ເຮັດແນວໃດ? ບ້ານຕັງອາໄລເໜືອ. ຍັງອຶດຢາກຢູ່ນີ້. ບ້ານ ພີ່ນ້ອງເອີຍ ຊາວບ້ານສາມັກຄີກັນຄັກ ຍອມຮັບໃນໝູ່ບ້ານນີ້ ເນາະ ສັກລົງເນາະ ສັກລົງໃສ່ຂີ້ຊາຍເນາະ. ໃຫ້ເຈັບໄຂ້ກໍໃຫ້ຢູ່ດີມີແຮງ ອັນພໍໄປໄດ້ນະ. ແມ່ນໆໆເນາະ. ເຈັບໄຂ້ໄປໂຮງໝໍກໍໃຫ້ໄປໄດ້. ເຈົ້າ ແລ້ວຍາມຝົນນີ້ໄປຈັ່ງໃດ? ຝົນນີ້ໄປຈັ່ງໃດ? ຍາມຝົນຂ້າມທາງເຮືອນີ້ແຫຼະ. ເວລານ້ຳຖ້ວມມັນກະຖ້ວມໝົດແລ້ວເນາະ ຍາມນີ້. ຮອດບ້ານ ຮອດບ້ານ. ແຕ່ລະປີນີ້ຕ້ອງໄດ້ເຮັດໃໝ່ຕະຫຼອດເລີຍແມ່ນບໍ່? ໃໝ່ຕະຫຼອດເລີຍເດ້. ໂອ້ ເນາະ. ປັກໃໝ່ຕະຫຼອດເລີຍ. ຊັ້ນນີ້ທຸກຄົນ ເກັບເງິນຄົວລະແສນ. ໂອ້ ຂາຍໜໍ່ໄມ້ແດ່ ຂາຍອັນນະ. ໂອ້ ຂາຍແດ່ ປະເພດຂາຍແຫຼະ ຜັກແຫຼະ ຢາກລວມນຳໝູ່ນີ້ ສາມັກຄີ. ຄວາມສາມັກຄີຂອງໝູ່ບ້ານເພິ່ນເນາະ ໂອ້ ຍອມຮັບເລີຍ. ຍາວທີ່ສຸດເລີຍທຸກຄົນ. ໂອ້ ຍາວຢູ່ເດ້ນີ້ເນາະ. ໄດ້ບໍ່ 100 ແມັດນີ້ 200 ແມັດນີ້? ກວ່າແລ້ວແຫຼະ. ກວ່າເນາະ. ໝົດບ້ານເລີຍເດ້. ໂອ້ 46 ຫຼັງເຮືອນ. 46 ຫຼັງຄາເຮືອນ. ຜູ້ 3 ແມັດ 3 ແມັດ ໄດ້ເຈົ້າວ່າ 3 ແມັດ. ຂາດຢ່າງໜຶ່ງເນາະ ບໍ່ມີຜູ້ສາວມາຊ່ວຍເນາະ. ຄືວ່າຫາຜູ້ສາວແມ່ຮ້າງນີ້ມາຢືນເລົ່າໃຫ້ນີ້ ຄືຊິມີແຮງ. ເດ້ ຢາສູບ ໄອ້ຈຸລັກ ລູກນ້ອງເອົາ ຕັ້ງອາໄລເໜືອນີ້ ເຮັດຄົວນີ້. ໂອ້ ຄັກຂະໜາດເລີຍທຸກຄົນ. ນີ້ເນາະ ໄດ້ ໃຊ່ ໃຊ່ ບ້ານເນາະ. ໂອ້ ໂອ້. ນີ້ທຸກຄົນ ໂອ້ ຄັກຂະໜາດເລີຍເນາະ ໝູ່ບ້ານ ໃກ້ຊິແລ້ວແລ້ວ. ມື້ອື່ນກໍໄດ້ຂ້າມແລ້ວເດີ ມື້ອື່ນນີ້ ມື້ອື່ນແມ່ນໄດ້ຂ້າມແລ້ວ ມື້ອື່ນນີ້. ສຳລັບມື້ນີ້ຍັງບໍ່ທັນແລ້ວເນາະນີ້. ສຳລັບທາງນີ້ແມ່ນເນາະ ເຮືອບັກເນາະ ນີ້ ເວລານ້ຳຂຶ້ນເພິ່ນກໍຈະໃຊ້ເຮືອບັກທຸກຄົນ ແຕ່ນ້ຳລົງແລ້ວເພິ່ນກໍມາເລີຍມາສ້າງຂົວເນາະ ເລີຍມາສ້າງຂົວ. ເດີ ບັນຍາກາດໂຄດໄດ້ເລີຍທຸກຄົນ. ມາແລ້ວ ສາມຄົນນະ ຊ້ອມ ທົດສອບ ທົດສອບສະພານ. ໄປສາມຄົນອີກເດ້. ແບບນີ້ ສະພານແບບນີ້ມັນໜ້າ ເບິ່ງແລ້ວມັນໜ້າຈະທົນອີກເນາະ. ໂອ້ ສະພານແກ້ງອະລ່ອງກັບສະພານອັນຕັງອາໄລເໜືອນີ້ ບໍ່ຮູ້ວ່າສະພານໂຕໃດຈະໃຫຍ່ກວ່າເນາະ. ຢູ່ພຸ້ນໃຫຍ່ກວ່າບໍ່? ອໍ ນ້ຳກວ້າງກວ່າ. ແມ່ນແລ້ວເນາະ. ອັນນີ້ບໍ່ຮູ້ເພິ່ນເຮັດຈັກບານເກາະ ສອງບານປະມານນັ້ນເນາະ. ເວລານ້ຳຖ້ວມ ນ້ຳກໍເອົາໄປເບິດ ເພິ່ນກໍຕ້ອງເຮັດໃໝ່ ແລະກະຢູ່ເທິງມີອີກເດ້ ເພິ່ນວ່າ ບ່ອນໜຶ່ງຢູ່ເທິງນະ. ຢູ່ເມືອງນອງມີສາມຈຸດເລີຍເນາະ ສະພານໄມ້ໄຜ່ນີ້ເນາະ ມີສາມຈຸດເລີຍທຸກຄົນ. ໝໍນີ້ເກັ່ງເນາະ ຫາເງິນເກັ່ງໝໍນີ້ນະ. ໝໍຂັບເຮືອນະ ຖືວ່າເປັນຄົນບໍລິການຊາວບ້ານແຖບນີ້ຂ້າມຟາກເດ້. ໃນຊ່ວງທີ່ບໍ່ມີສະພານນະ. ແມ່ນ. ມີເຮືອສອງລຳ ແລ້ວກໍຕໍ່ໃຫ້ເປັນແພ ພາຍກະເປົາເງິນໄປນຳ. ແມ່ນ. ເກັບເງິນອັນຄົນທີ່ຈະໃຊ້ບໍລິການເຮືອແພເພິ່ນເນາະ. ແມ່ນ. ເກັ່ງ ໂອ້. ຕອນທີ່ຍັງບໍ່ທັນສ້າງຂົວກະ ເພິ່ນໄດ້ໃຊ້ເຮືອແພເນາະ ຫຼືວ່າບັກເນາະ ເຮືອບັກ. ນີ້ ນ້ອງນ້ອຍຄົນນີ້ເນາະ. ອັນນີ້ອຸປະກອນເນາະທີ່ເພິ່ນສ້າງ ກໍຄືໄມ້ທຸກຄົນເນາະ ເພິ່ນມາຕັດໄວ້ ແລ້ວກໍເອົາມາກອງໄວ້ຈັ່ງຊີ້ເລີຍທຸກຄົນ. ໂອ້ ໂອ້ ພີ່ນ້ອງ ນີ້ໄມ້ໂຄດຫຼາຍເນາະ ຊາວບ້ານເພິ່ນຕັດກອງໄວ້ເລີຍເນາະ. ນີ້ ປາດ ພີ່ນ້ອງ ຄັກຂະໜາດເລີຍເນາະ. ມາ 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 ພີ່ນ້ອງ ມື້ອື່ນແມ່ນເພິ່ນພ້ອມຮັບໃຊ້ບໍລິການແລ້ວເດີນີ້. ເປີດເລີຍ ມື້ອື່ນເພິ່ນເປີດເລີຍ. ບໍ່ຮູ້ວ່າເພິ່ນກິນຫຍັງເນາະ ແລ້ວຄົວໂຕນີ້. ໝ່ຳແນ່ນ ຈາກຕະແກງບໍ່? ຈາກຕະແກງບໍ່ ໝ່ຳແນ່ບໍ່? ຈຳໄວ້ບໍ່? ໂອ້ ມື້ອື່ນຖ້າແລ້ວນີ້ເພິ່ນກໍຊິສະຫຼອງກິນໂຕແບເນາະ ພີ່ນ້ອງເນາະ ກິນໂຕແບເລີຍມື້ອື່ນ ຖ້າແລ້ວເນາະ. ໂອ້ ຄັກເລີຍພີ່ນ້ອງ. ນ້ອງຟັງສຽງຕຸ້ມໆຕາມໆ ຕອກເຫຼັກຕະປູ ຕອກໄມ້ເນາະ.